ໃນວັນຂອງພະບິດາພະມານດາແຫ່ງສະຫວັນທີ່ຜ່ານມາ, ພະມານດາແຫ່ງສະຫວັນໄດ້ຊົງຂໍຮ້ອງເປັນພິເສດແກ່ພວກເຮົາຜູ້ເປັນລູກ. ເມື່ອພວກທ່ານຟັງຈາກພະມານດາ, ພວກທ່ານຈະຮູ້ຄຳຕອບ. ພະມານດາໄດ້ຊົງຂໍຫຍັງ? ຂ້ອຍຂໍໂທດເດີ, ຂໍຈົ່ງໃຫ້ອະໄພດ້ວຍ ທີ່ບໍ່ຮູ້ເຖິງຈິດໃຈທີ່ເຈັບປວດຂອງເຈົ້າ. ດັ່ງທີ່ກ່າວໃນເນື້ອເພງ, ພະມານດາໄດ້ຊົງຂໍໃຫ້ພວກເຮົາຖ່ອມຕົວ. ພະມານດາໄດ້ຊົງບອກໃຫ້ພວກເຮົາຫຼຽວເບິ່ງຄືນຫຼັງໃນຊີວິດຂອງພວກເຮົາ ເພື່ອເບິ່ງວ່າພວກເຮົາເຮັດຕາມໃຈຕົນເອງ ແລະ ເຮັດໃຫ້ພີ່ນ້ອງຊາຍສາວເຈັບປວດຫຼືບໍ່, ແທນທີ່ຈະຄຳນຶງເຖິງພວກເຂົາເຖິງແມ່ນວ່າພວກເຮົາຢູ່ໃນຄວາມຈິງ. ເບິ່ງຄືວ່າຫຼາຍຄັ້ງທີ່ພວກເຮົາໄດ້ທຳຮ້າຍຄວາມຮູ້ສຶກຂອງພີ່ນ້ອງຊາຍສາວໂດຍບໍ່ຮູ້ຕົວ ແລະ ເຮັດໃຫ້ພວກເຂົາເຈັບປວດໂດຍບໍ່ຕັ້ງໃຈ. ແນ່ນອນແລ້ວວ່າຈະເປັນການດີຖ້າພວກເຂົາບໍ່ຮູ້ສຶກເຈັບປວດ. ເຖິງແມ່ນວ່າບາງຄົນໄດ້ກ່າວບາງສິ່ງທີ່ເຮັດໃຫ້ຄົນອື່ນເຈັບປວດ, ຖ້າຜູ້ຟັງບໍ່ຮູ້ສຶກເຈັບປວດ ແຕ່ໄດ້ຫັນປ່ຽນທິດທາງໄປໃນທາງທີ່ດີ, ນັ້ນກໍຈະນຳມາເຊິ່ງຜົນໄດ້ຮັບທີ່ດີ. ແຕ່ທຳມະຊາດຂອງມະນຸດເຮົາແມ່ນອ່ອນແອ ແລະ ອ່ອນກຳລັງ, ຄວາມຮູ້ສຶກຂອງພວກເຮົາມັກຈະເຈັບປວດໄດ້ຢ່າງງ່າຍດາຍ. ກຽດສັກສີຂອງພວກເຮົາໄດ້ຖືກທຳຮ້າຍດ້ວຍແມ່ນແຕ່ສິ່ງທີ່ເລັກນ້ອຍທີ່ພວກເຮົາສາມາດຫົວເລາະໄດ້. ທັງໝົດເຫຼົ່ານີ້ແມ່ນເກີດມາຈາກການກັບໃຈປ່ຽນໃໝ່ທີ່ບໍ່ສົມບູນ. ຖ້າພວກເຮົາໄດ້ກັບໃຈປ່ຽນໃໝ່ຢ່າງສົມບູນ, ພວກເຮົາກໍຈະບໍ່ໄດ້ຮັບຄວາມເຈັບປວດຈາກສິ່ງທີ່ເລັກນ້ອຍ. ພະມານດາໄດ້ຊົງເຮັດໃຫ້ພວກເຮົາຮູ້ສຶກເຖິງເລື່ອງນີ້ອີກຄັ້ງ. ສະນັ້ນ, ພະບິດາພະມານດາແຫ່ງສະຫວັນຊົງເປັນພະເຈົ້າຜູ້ຊົງຮູ້ຕອນຈົບຕັ້ງແຕ່ເລີ່ມຕົ້ນ, ພະອົງຊົງດຳລົງຢູ່ຕັ້ງແຕ່ນິລັນຈົນເຖິງນິລັນ. ພະອົງຊົງຮູ້ກ່ຽວກັບພວກເຮົາດີກວ່າຄົນອື່ນໆ ແລະ ຈະຊົງນຳພາພວກເຮົາໄປຈົນເຖິງທີ່ສຸດ. ໃນ 2000 ປີກ່ອນກໍເຊັ່ນກັນ, ພະເຢຊູໄດ້ຊົງສະເດັດມາສູ່ໂລກນີ້ ແລະ ຊົງສັ່ງສອນພວກເຮົາວ່າ ພະຄຳທັງໝົດຂອງພະເຈົ້າເປັນຊີວິດໃນຕົວຂອງມັນເອງ ແລະ ເປັນຊີວິດນິລັນສຳລັບພວກເຮົາ. ສະນັ້ນ, ໂດຍຜ່ານພະຄຳຂອງພະມານດາ ເຊິ່ງເປັນຊີວິດນິລັນໃນວັນຂອງພະບິດາພະມານດາແຫ່ງສະຫວັນນັ້ນ, ພວກເຮົາໄດ້ຮູ້ສຶກວ່າພວກເຮົາໄດ້ທຳຮ້າຍຄວາມຮູ້ສຶກຂອງຄອບຄົວແຫ່ງຊີໂອນ ເພື່ອຄວາມສຸກ ແລະ ຄວາມພໍໃຈຂອງພວກເຮົາເອງໃນຫຼາຍຄັ້ງ. ແລະ ໂດຍຜ່ານວິດີໂອເລື່ອງຖິ່ນແຫ້ງແລ້ງກັນດານແຫ່ງຄວາມເຊື່ອ, ພວກເຮົາໄດ້ກັບໃຈປ່ຽນໃໝ່ທີ່ໄດ້ຈົ່ມ ແລະ ຈົ່ມຮ້າຍ ແລະ ໄດ້ກັບໃຈປ່ຽນໃໝ່ຢ່າງແທ້ຈິງ ທີ່ບໍ່ໄດ້ຖວາຍຄວາມຂອບພະຄຸນແດ່ພະເຈົ້າ. 지난 시간들을 정말 참 회개했던 회개의 어떤 그 시간을 갖게 되었습니다. ໃນມື້ນີ້, ຂໍໃຫ້ພວກເຮົາຫຼຽວເບິ່ງຄືນຫຼັງອີກຄັ້ງ ແລະ ຖວາຍຄວາມຂອບພະຄຸນແດ່ພະບິດາພະມານດາແຫ່ງສະຫວັນວ່າ, ຂໍຂອບພະຄຸນຫຼາຍໆທີ່ຊົງອະນຸຍາດໃຫ້ພວກເຮົາມຸ່ງໜ້າໄປສູ່ສະຫວັນ. ຂໍຂອບພະຄຸນຫຼາຍໆທີ່ຊົງໃຫ້ອະໄພບາບຢ່າງຫຼວງຫຼາຍທີ່ພວກເຮົາໄດ້ເຮັດໃນສະຫວັນ. ຂໍຂອບພະຄຸນທີ່ຊົງໄຖ່ພວກເຮົາຈາກຄວາມຕາຍທີ່ພວກເຮົາສົມຄວນໄດ້ຮັບ. ພວກທ່ານເຫັນແຜນທີ່ຂອງຖິ່ນແຫ້ງແລ້ງກັນດານໃນວິດີໂອແລ້ວ, ບໍ່ແມ່ນບໍ? ຕັ້ງແຕ່ເອຢິບເຖິງການາອານແມ່ນມີໄລຍະທາງໄກສ່ຳໃດ? ປະມານ 300 ກິໂລແມັດ. ໄລຍະທາງ 300 ກິໂລແມັດແມ່ນໄກສ່ຳໃດ? ນັ້ນແມ່ນໄລຍະທາງຕັ້ງແຕ່ໂຊນຫາແດກູ. ໃນຄວາມຄິດເຫັນຂອງຂ້າພະເຈົ້າ, ອາດຈະໃຊ້ເວລາ 4 ຫຼື 5 ມື້ຈາກໂຊນຫາແດກູ ຖ້າພວກເຮົາຍ່າງຢ່າງຄົງທີ່ໂດຍບໍ່ໄດ້ພັກຜ່ອນ. ຖ້າພວກເຮົາຍ່າງແບບບໍ່ຟ້າວຟັ່ງ, ພັກຜ່ອນ, ກິນເຂົ້າ ແລະ ນອນດັ່ງເຊັ່ນນີ້, ກໍຈະໃຊ້ເວລາ 7 ມື້ ຫຼື 10 ມື້. ແມ່ນຫຼືບໍ່? ແລ້ວເປັນຫຍັງພະເຈົ້າຈຶ່ງຊົງໃຫ້ຍ່າງໃນໄລຍະທາງທີ່ສັ້ນນີ້ເຖິງ 40 ປີ? ໃນພະບັນຍັດ 2 ໄດ້ມີກ່າວໄວ້ວ່າຢ່າງໃດ? ພວກເຮົາຈຳເປັນຕ້ອງເຂົ້າໃຈກ່ຽວກັບເລື່ອງນີ້. ສາເຫດທີ່ພວກເຮົາເຮັດບາບ ແລະ ຖືກຂັບໄລ່ອອກຈາກສະຫວັນນັ້ນແມ່ນຫຍັງ? ນັ້ນເປັນຍ້ອນວ່າພວກເຮົາໄດ້ຍິ່ງຈອງຫອງ. ດັ່ງທີ່ໄດ້ມີບັນທຶກໄວ້ໃນເອສາຍາບົດທີ 14, ດວງດາວຕອນເຊົ້າລູກຊາຍແຫ່ງຮຸ່ງອະລຸນໄດ້ຍິ່ງຈອງຫອງ. ໃນທີ່ສຸດຄວາມຈອງຫອງໄດ້ນຳລາວໄປສູ່ຄວາມຊົ່ວຮ້າຍ ແລ້ວໄດ້ພະຍາຍາມຕັ້ງບັນລັງຂອງຕົນເອງຢູ່ເໜືອພະບັນລັງຂອງພະເຈົ້າ. ສະນັ້ນ, ພະເຈົ້າຈຶ່ງໄດ້ຊົງຂັບໄລ່ດວງດາວຕອນເຊົ້າລູກຊາຍແຫ່ງຮຸ່ງອະລຸນອອກຈາກສະຫວັນ. ພະເຈົ້າໄດ້ຊົງຊະນະການກະບົດຂອງລາວ. ໃນເວລານັ້ນ, ຝູງທູດສະຫວັນທີ່ມີສ່ວນຮ່ວມໃນການກະບົດນີ້ ແມ່ນວ່າບໍ່ໄດ້ຕັ້ງໃຈກໍໄດ້ຖືກໂຍນລົງສູ່ແຜ່ນດິນໂລກເຊັ່ນກັນ ແລະ ອາໄສຢູ່ໃນທີ່ນີ້ໂດຍສວມຊຸດສະພາບມະນຸດ. ໂດຍຜ່ານເລື່ອງນີ້ກໍເຊັ່ນກັນ, ພວກເຮົາສາມາດຮຽນຮູ້ໄດ້ວ່າພວກເຮົາບໍ່ຕ້ອງຈອງຫອງ. ພະມານດາແຫ່ງສະຫວັນຍັງຊົງກ່າວແກ່ພວກເຮົາຜູ້ເປັນບັນດາສາສະໜາຈານວ່າ, ຈົ່ງເຮັດວຽກອະພິບານດ້ວຍຄວາມຮັກ. ເພື່ອທີ່ຈະທະນຸຖະໜອມຄວາມຮັກ, ກ່ອນອື່ນພວກເຮົາຄວນມີຈິດໃຈທີ່ຖ່ອມຕົວ. ໃນພະບັນຍັດ 2 ພະເຈົ້າຊົງກ່າວວ່າ, ທ່ານທັງຫຼາຍຈົ່ງລະນຶກເຖິງທາງ ເຊິ່ງພະເຢໂຮວາພະເຈົ້າຂອງທ່ານຊົງນຳທ່ານໃນຖິ່ນແຫ້ງແລ້ງກັນດານເຖິງ 40 ປີ, ເພື່ອພະອົງຈະຊົງກະທຳໃຫ້ທ່ານຖ່ອມໃຈ. ນີ້ແມ່ນພະຄຳທີ່ພະເຈົ້າຊົງກ່າວທຳອິດໃນບົດນີ້. ພະເຈົ້າຊົງກ່າວວ່າ, ເພື່ອໃຫ້ທ່ານຖ່ອມໃຈ. ທ່ານບໍ່ໄດ້ຢູ່ໃນຕຳແໜ່ງທີ່ທ່ານຈະອວດດີ. ທ່ານເປັນຄົນບາບໂດຍທຳມະຊາດ. ທ່ານບໍ່ສາມາດເຮັດຫຍັງໄດ້ແຕ່ໃຫ້ຖ່ອມໃຈ. ຈົ່ງເຂົ້າໃຈສິ່ງນີ້ ແລະ ຖ່ອມໃຈ. ພະເຈົ້າໄດ້ຊົງເຮັດໃຫ້ພວກເຂົາເຂົ້າໃຈເຖິງເລື່ອງນີ້ໂດຍຜ່ານຊີວິດໃນຖິ່ນແຫ້ງແລ້ງກັນດານ. ເນື່ອງຈາກວ່າພວກເຂົາຢາກໃຫ້ຕົນເອງຢູ່ສູງກວ່າຄົນອື່ນ, ຈຶ່ງໄດ້ຮັບບາດເຈັບຈາກຄົນອື່ນ ແລະ ບໍ່ຟັງຄົນທີ່ບອກພວກເຂົາເພື່ອຜົນປະໂຫຍດຂອງພວກເຂົາເອງ, ແຕ່ກັບບິດເບືອນສິ່ງທີ່ພວກເຂົາກ່າວ ແລະ ຮູ້ສຶກບໍ່ພໍໃຈ. ພວກເຂົາຖືວ່າຄຳເວົ້າເພື່ອເຫັນແກ່ພວກເຂົາເອງນັ້ນເປັນເໝືອນດັ່ງໜາມ ແລະ ມີສີໜ້າບູດບຶງ. ໃນຄວາມເປັນຈິງແລ້ວ, ພວກເຂົາໄດ້ເຮັດໃຫ້ຄົນອື່ນເຈັບປວດເພື່ອຄວາມສຸກຂອງຕົນເອງ. ພະມານດາແຫ່ງສະຫວັນໄດ້ຊົງປຸກພວກເຂົາເພື່ອໃຫ້ເບິ່ງຕົວຂອງພວກເຂົາເອງໂດຍຜ່ານຊີວິດໃນຖິ່ນແຫ້ງແລ້ງກັນດານ 40 ປີຂອງພວກເຂົາ. ແລະ ພະມານດາໄດ້ຊົງບອກໃຫ້ພວກເຂົາກ່າວແກ່ເຊິ່ງກັນແລະກັນວ່າ, ຂ້ອຍຂໍໂທດ, ຂ້ອຍຂໍໂທດເດີ້, ແມ່ນບໍ່? ພະມານດາຊົງບອກພວກເຂົາວ່າ, ພີ່ນ້ອງຊາຍ ແລະ ພີ່ນ້ອງສາວທີ່ເສຍໄປຫຼາຍຄົນໄດ້ກັບໃຈປ່ຽນໃໝ່ ແລະ ກັບຄືນມາເມື່ອພວກເຂົາຖ່ອມຕົວຢ່າງແທ້ຈິງ. ໃນມື້ນີ້, ຂໍໃຫ້ເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າພາຍໃຕ້ຫົວຂໍ້ອານາຈັກສະຫວັນ ແລະ ການກັບໃຈປ່ຽນໃໝ່ນັ້ນ ບໍ່ສາມາດແຍກຈາກກັນໄດ້ໂດຍຜ່ານຄຳສັ່ງສອນຂອງພະບິດາພະມານດາແຫ່ງສະຫວັນຜູ້ຊົງຕ້ອງການໃຫ້ພວກເຮົາຖ່ອມຕົວ. ເພື່ອທີ່ຈະໄປສູ່ສະຫວັນ, ພວກເຮົາຕ້ອງກັບໃຈປ່ຽນໃໝ່ຈາກບາບ. ບໍ່ມີໃຜສາມາດເຂົ້າໄປສູ່ການາອານຝ່າຍຈິດວິນຍານໄດ້ໂດຍປາສະຈາກການກັບໃຈປ່ຽນໃໝ່. ເປັນຫຍັງພະເຈົ້າຈຶ່ງຊົງເຮັດໃຫ້ຊາວອິດສະຣາເອນຖ່ອມຕົວ ແລະ ເຮັດໃຫ້ພວກເຂົາອຶດຢາກ? ນັ້ນບໍ່ແມ່ນຍ້ອນວ່າພະເຈົ້າຊົງບໍ່ມີລິດທານຸພາບ. ນັ້ນກໍເພາະວ່າພະເຈົ້າຊົງຕ້ອງການໃຫ້ທຸກສິ່ງເປັນໄປດ້ວຍດີໃນທ້າຍສຸດ. ພະເຈົ້າຊົງຕ້ອງການໃຫ້ພວກເຂົາໄດ້ຮັບພະພອນໃນທ້າຍສຸດ. ພະຄຳພີກ່າວວ່າຄວາມຮັກອັນຍິ່ງໃຫຍ່ຂອງພະເຈົ້າໄດ້ຖືກບັນຈຸຢູ່ໃນຂະບວນການນັ້ນ. ເມື່ອຂ້າພະເຈົ້າເບິ່ງຄອບຄົວແຫ່ງຊີໂອນຂອງພວກເຂົາ, ເບິ່ງຄືວ່າພວກເຂົາສ່ວນໃຫຍ່ມີຄວາມປອງດອງກັນ ແລະ ບໍ່ເວົ້າຫຍາບຄາຍ, ທັງບໍ່ທຳຮ້າຍຄວາມຮູ້ສຶກຂອງຄົນອື່ນດ້ວຍ. ຢ່າງໃດກໍຕາມ, ຖ້າພວກທ່ານທຳຮ້າຍຄວາມຮູ້ສຶກຂອງຄົນອື່ນ ເພາະພວກທ່ານບໍ່ເຂົ້າໃຈເຖິງຄວາມມຸ່ງໝາຍຂອງພວກເຂົາ, ເຖິງແມ່ນວ່ານັ້ນເປັນສິ່ງທີ່ເລັກນ້ອຍ, ກໍຂໍຈົ່ງກ່າວວ່າ, ຂ້ອຍຂໍໂທດເດີ້ ແລະ ແກ້ໄຂທຸກສິ່ງ. ຂ້າພະເຈົ້າຈະຂອບໃຈຫຼາຍຖ້າພວກທ່ານເຮັດດັ່ງເຊັ່ນນີ້. ອານາຈັກສະຫວັນ ແລະ ການກັບໃຈປ່ຽນໃໝ່ນັ້ນມີຄວາມສຳພັນກັນທີ່ບໍ່ສາມາດແຍກຈາກກັນໄດ້. ໃນມັດທາຍບົດທີ 4 ກໍເຊັ່ນກັນ, ເມື່ອ 2000 ປີກ່ອນ ພະເຢຊູຊົງກ່າວວ່າ, ຈົ່ງກັບໃຈເຊົາເຮັດບາບສາ, ເພາະແມ່ນຫຍັງມາໃກ້ແລ້ວ? ເພາະອານາຈັກສະຫວັນມາໃກ້ແລ້ວ. ພວກເຮົາຈຶ່ງຕ້ອງກັບໃຈປ່ຽນໃໝ່. ພວກເຮົາຄວນຖວາຍຄວາມຂອບພະຄຸນ ແລະ ພະກຽດແດ່ພະເຈົ້າດັ່ງບັນດາຜູ້ທີ່ມີສິດທິພົນລະເມືອງແຫ່ງສະຫວັນ. ຂໍໃຫ້ເຮົາມາເບິ່ງໃນຟີລິບປີບົດທີ 3 ຂໍ້ທີ 19 ມີກ່າວວ່າ, ປາຍທາງຂອງຄົນເຫຼົ່ານັ້ນຄືຄວາມຈິບຫາຍ, ເພາະພະຂອງເຂົາແມ່ນທ້ອງຂອງເຂົາເອງ. ເຂົາອວດອ້າງໃນສິ່ງທີ່ຕົນຄວນອັບອາຍ ແລະ ເຂົາຄິດນຳແຕ່ສິ່ງທີ່ເປັນຝ່າຍຂອງໂລກນີ້. ແຕ່ບ້ານເມືອງຂອງພວກເຮົາຢູ່ໃນສະຫວັນ ແລະ ພວກເຮົາກໍຄອງຄອຍຖ້າດ້ວຍໃຈຮ້ອນຮົນ ພະຜູ້ໂຜດຊ່ວຍໃຫ້ພົ້ນຂອງພວກເຮົາ, ພະເຢຊູຄຣິດເຈົ້າມາຈາກສະຫວັນ. ພະອົງຈະປ່ຽນແປງຮ່າງກາຍອັນອ່ອນແອ ແລະ ຕ້ອຍຕ່ຳຂອງພວກເຮົາໃຫ້ເປັນດັ່ງຮ່າງກາຍອັນສະຫງ່າລາສີຂອງພະອົງ, ໂດຍໃຊ້ລິດອຳນາດທີ່ສາມາດປາບສັບພະສິ່ງໃຫ້ລົງໃຕ້ການປົກຄອງຂອງພະອົງ. ເມື່ອຮ່າງກາຍທີ່ຕ່ຳຕ້ອຍຂອງພວກເຮົາປ່ຽນແປງເປັນເໝືອນດັ່ງຮ່າງກາຍອັນສະຫງ່າລາສີຂອງພະເຈົ້າ, ຄວາມຄິດທີ່ຜິດ, ຄວາມເຊື່ອທີ່ຜິດ, ຈິດໃຈທີ່ບິດເບືອນຂອງພວກເຮົາທັງໝົດຈະຕ້ອງເປັນແນວໃດ? ຕ້ອງປ່ຽນແປງພ້ອມກັນກັບການປ່ຽນແປງສະພາບຂອງພວກເຮົາ. ລັກສະນະພາຍນອກຂອງພວກເຮົາບໍ່ສາມາດປ່ຽນແປງໄດ້ ໃນຂະນະທີ່ພາຍໃນຂອງພວກເຮົາຍັງເປັນທາງໂລກ. ພວກເຮົາຕ້ອງປ່ຽນແປງພາຍໃນຂອງພວກເຮົາຢ່າງໄວວາ. ດັ່ງນັ້ນ, ພະເຢຊູຊົງບອກໃຫ້ພວກເຮົາເຮັດຫຍັງ ເພາະອານາຈັກສະຫວັນມາໃກ້ແລ້ວ? ຊົງບອກໃຫ້ພວກເຮົາກັບໃຈປ່ຽນໃໝ່. ພະມານດາແຫ່ງສະຫວັນຊົງເຮັດໃຫ້ພວກເຮົາຮູ້ເຖິງວິທີການກັບໃຈປ່ຽນໃໝ່ໂດຍຜ່ານວັນຂອງພະບິດາ, ພະມານດາແຫ່ງສະຫວັນ. ຊົງສະແດງໃຫ້ພວກເຮົາເຫັນໂດຍຊົງກ່າວວ່າ, ຂ້ອຍຂໍໂທດ, ຂໍອະໄພ, ຂໍຂອບໃຈ. ນອກຈາກນີ້, ພວກເຮົາຈຳເປັນຕ້ອງຍອມຮັບຄຳຂໍໂທດຂອງຄົນອື່ນໂດຍກ່າວວ່າ, ບໍ່ເປັນຫຍັງ. ເມື່ອມີຄົນຂໍໂທດພວກທ່ານ, ຈະເປັນແນວໃດຖ້າທ່ານກ່າວວ່າ, ເປັນຫຍັງເຈົ້າຈຶ່ງເຮັດໃນສິ່ງທີ່ເຈົ້າຈະເສຍໃຈໃນພາຍຫຼັງ? ພວກເຮົາທຸກຄົນຕ້ອງໄດ້ຮັບການຫຼໍ່ຫຼອມ. ພວກເຮົາບໍ່ຄວນມີຄົມມີດທີ່ແຫຼມຄົມໃນຕົວຂອງພວກເຮົາໃນຂະນະທີ່ຄົນອື່ນກຳລັງຮັບການຫຼໍ່ຫຼອມ. ພະບິດາພະມານດາແຫ່ງສະຫວັນຊົງສອນຄອບຄົວແຫ່ງຊີໂອນທີ່ຮັກທັງໝົດໃຫ້ປ່ຽນແປງຢ່າງງົດງາມຫຼາຍຍິ່ງຂຶ້ນໃນຖານະຜູ້ທີ່ມີສິດທິພົນລະເມືອງໃນອານາຈັກສະຫວັນ. 사랑하는 시온의 가족들 모두에게도 하늘 아버지 어머니께서 교훈을 주셨는데요. ເມື່ອເອົາຄຳສອນທັງໝົດທີ່ຊົງປະທານໃຫ້ແກ່ພວກເຮົາລວມເຂົ້າກັນ ກໍສາມາດເຂົ້າໃຈໄດ້ວ່າໃນທີ່ສຸດແລ້ວນັ້ນແມ່ນຈົ່ງຮັກເຊິ່ງກັນແລະກັນ. ຄວາມຮັກໄດ້ບັນຈຸຄຳວ່າ ຂ້ອຍຂໍໂທດ, ຂໍອະໄພ, ຂໍຂອບໃຈຢູ່ພາຍໃນນັ້ນ. ນີ້ຈຶ່ງເປັນເຫດຜົນທີ່ພະເຢຊູຊົງກ່າວວ່າ, ເຮົາມອບພະບັນຍັດຂໍ້ໃໝ່ໃຫ້ພວກທ່ານ, ຈົ່ງຮັກເຊິ່ງກັນແລະກັນ. ແມ່ນແຕ່ໃນສະໄໝນີ້, ພະເຈົ້າກໍຊົງກ່າວແກ່ພວກເຮົາເຊັ່ນກັນວ່າ, ອານາຈັກສະຫວັນມາໃກ້ແລ້ວ. ພະເຈົ້າຊົງເຮັດໃຫ້ພວກເຮົາຮູ້ວ່າພວກເຮົາຕ້ອງເຮັດຫຍັງໃນເວລານີ້. ບັດນີ້ພີ່ນ້ອງຊາຍສາວຂອງພວກເຮົາໄດ້ຖ່ອມຕົວລົງໂດຍກ່າວວ່າ, ຂ້ອຍຂໍໂທດ, ຂໍຈົ່ງໃຫ້ອະໄພດ້ວຍທີ່ບໍ່ຮູ້ເຖິງຈິດໃຈທີ່ເຈັບປວດຂອງເຈົ້າ. ເມື່ອຂ້າພະເຈົ້າເຫັນພວກທ່ານກັບໃຈປ່ຽນໃໝ່ ແລະ ຖ່ອມຕົວລົງເພື່ອລະລາຍນ້ຳຄ້າງແຂງຈາກຈິດໃຈຂອງບັນດາສະມາຊິກຄົນອື່ນໆ, ຂ້າພະເຈົ້າຄິດວ່າເວລາແຫ່ງຄຳທຳນາຍທີ່ພວກເຮົາທຸກຄົນຜູ້ເປັນບັນດາລູກແຫ່ງຊີໂອນຈະໄດ້ຮັບການປ່ຽນແປງເປັນຊາວສະຫວັນທີ່ນິລັນໄດ້ມາໃກ້ແລ້ວ. ຂໍໃຫ້ເຮົາມາເບິ່ງໃນໂຢຮັນບົດທີ 13 ຂໍ້ທີ 34. ບັດນີ້ເຮົາມອບພະບັນຍັດຂໍ້ໃໝ່ໃຫ້ພວກທ່ານ, ນັ້ນແມ່ນຫຍັງ? ຈົ່ງຮັກເຊິ່ງກັນແລະກັນ. ເມື່ອມີຄົນກ່າວວ່າ, ຂ້ອຍຂໍໂທດເດີ, ຂໍຈົ່ງໃຫ້ອະໄພດ້ວຍທີ່ບໍ່ຮູ້ເຖິງຈິດໃຈທີ່ເຈັບປວດຂອງເຈົ້າ, ຢ່າໄດ້ສຽບແທງໂດຍກ່າວວ່າ, ໃຜບອກໃຫ້ເຈົ້າເຮັດໃນສິ່ງທີ່ຕ້ອງຂໍໂທດ? ການຮັກເຊິ່ງກັນແລະກັນນັ້ນແມ່ນຫຍັງ? ໃນກໍລະນີນີ້, ທ່ານຄວນເວົ້າວ່າ, ບໍ່ເປັນຫຍັງ, ຂ້ອຍຕ້ອງຂໍໂທດເພາະເຮັດໃຫ້ເຈົ້າໜັກໃຈ. ນັ້ນແມ່ນວິທີທີ່ຮັກເຊິ່ງກັນແລະກັນບໍ່ແມ່ນບໍ? ພະເຈົ້າຊົງກ່າວວ່າ, ເຮົາຮັກພວກທ່ານຢ່າງໃດ, ພວກທ່ານກໍຈົ່ງຮັກເຊິ່ງກັນແລະກັນຢ່າງນັ້ນ. ຖ້າພວກທ່ານຮັກເຊິ່ງກັນແລະກັນ, ທຸກຄົນກໍຈະຮູ້ວ່າພວກທ່ານເປັນສາວົກຂອງເຮົາ. ຜູ້ຄົນຈະຮູ້ຈັກທັນທີວ່າພວກເຮົາໄດ້ຮຽນຮູ້ເຖິງຄວາມຮັກຈາກໃຜ. ບັນດາທ່ານ, ແມ່ນໃຜບອກທ່ານໃຫ້ເວົ້າວ່າຂໍໂທດເດີເລື້ອຍໆ? ພະມານດາຂອງພວກເຮົາແມ່ນບໍ່? ຖ້າພວກເຮົາໃຊ້ຄຳນີ້ໃນຊີວິດປົກກະຕິຂອງພວກເຮົາ, ຜູ້ຄົນກໍຈະຄິດວ່າ, ອາ, ຂ້ອຍໝັ້ນໃຈວ່າຜູ້ຄົນເຫຼົ່ານັ້ນມາຈາກຄຣິສຕະຈັກຂອງພະເຈົ້າ. ບໍ່ມີໃຜທີ່ໃຊ້ຄຳເວົ້າທີ່ງົດງາມເຫຼົ່ານັ້ນອີກແລ້ວ, ນອກຈາກບັນດາຜູ້ຄົນຂອງຄຣິສຕະຈັກຂອງພະເຈົ້າ. ຜູ້ຄົນໃນໂລກນີ້ຈະຍອມຮັບເຊັ່ນນັ້ນ ແລະ ພວກເຂົາຈະຮູ້ຈັກພວກເຮົາດັ່ງເຊັ່ນນັ້ນ. ພະເຈົ້າຊົງກ່າວວ່າ, ຖ້າພວກທ່ານຮັກເຊິ່ງກັນແລະກັນ, ທຸກຄົນກໍຈະຮູ້ວ່າພວກທ່ານເປັນສາວົກຂອງເຮົາ. ນັ້ນກໍເພາະວ່າວັດທະນະທຳ ແລະ ບັນຍາກາດດັ່ງເຊັ່ນນີ້ຍາກທີ່ຈະພົບເຫັນໃນໂລກ. ທັງຜູ້ຄົນໃນໂລກ ແລະ ຜູ້ຄົນທີ່ເຂົ້າມາສູ່ຊີໂອນກໍເຊັ່ນກັນໄດ້ຖືວ່າພວກເຮົາເປັນດັ່ງທູດສະຫວັນ. ເມື່ອພວກເຂົາໄດ້ຍິນພວກເຮົາກ່າວຢູ່ເລື້ອຍໆວ່າ, ຂໍໂທດເດີ, ພວກເຂົາກໍຮູ້ເຊັ່ນກັນວ່າມີຫຼາຍຄົນທີ່ພວກເຂົາຮູ້ສຶກຢາກຂໍໂທດ. ດັ່ງເຊັ່ນນີ້, ພວກເຮົາທຸກຄົນຄວນກັບໃຈຕໍ່ໆກັນ, ບຸກຄົນນີ້ຕໍ່ຈາກບຸກຄົນນັ້ນ. ນີ້ແມ່ນສິ່ງທີ່ຊີໂອນຂອງພວກເຮົາຄວນຈະເປັນ. ພະເຈົ້າໄດ້ຊົງປະທານຄຳສັ່ງສອນທີ່ງົດງາມດັ່ງເຊັ່ນນີ້ແກ່ພວກເຮົາ. ແນ່ນອນແລ້ວວ່າພວກເຮົາມີຄວາມສຸກເພາະພວກເຮົາມີພະມານດາ. ອີກຄັ້ງໜຶ່ງ, ຂ້າພະເຈົ້າຮູ້ສຶກວ່າເພາະພວກເຮົາໄດ້ຍິນຄຳສັ່ງສອນດັ່ງເຊັ່ນນີ້ຈາກພະມານດາໃນຊີໂອນ, ຊີໂອນຈຶ່ງສາມາດປ່ຽນແປງເປັນບ່ອນທີ່ງົດງາມໄດ້. ພະບັນຍັດຂໍ້ໃໝ່ໃນໂຢຮັນບົດທີ 13 ຂໍ້ທີ 34 ແລະ ຄວາມຮັກນັ້ນກ່ຽວຂ້ອງກັບປັດສະຄາເຊັ່ນກັນ. ພະບັນຍັດ ແລະ ຄຳໝັ້ນສັນຍາແມ່ນຄວາມໝາຍດຽວກັນ. ພະບັນຍັດຂໍ້ໃໝ່ນັ້ນສະແດງເຖິງຄຳໝັ້ນສັນຍາໃໝ່. ໃນພະຄຳລູກາໄດ້ສະແດງວ່າເປັນຄຳໝັ້ນສັນຍາ ແລະ ໃນພະຄຳໂຢຮັນແມ່ນພະບັນຍັດ. ແຕ່ຄຳໝັ້ນສັນຍາ ແລະ ພະບັນຍັດແມ່ນພື້ນຖານດຽວກັນ. ພະບັນຍັດຂໍ້ໃໝ່ແມ່ນຄຳໝັ້ນສັນຍາໃໝ່. ຄຳໝັ້ນສັນຍາໃໝ່ຖືກປະກາດໃນມື້ໃດ? ໃນມື້ປັດສະຄາ ແມ່ນບໍ່? ຖ້າພວກເຮົາເບິ່ງໄປທີ່ປັດສະຄາຢ່າງລະອຽດ, ພວກເຮົາກໍສາມາດພົບຄວາມຮັກທີ່ສັກສິດຂອງພະເຈົ້າຢູ່ໃນນັ້ນ. ພວກທ່ານ, ພໍ່ແມ່ແຫ່ງສະຫວັນຊົງສະເດັດມາສູ່ໂລກນີ້ ໂດຍຊົງປະສະຫງ່າລາສີແຫ່ງສະຫວັນໄວ້ເບື້ອງຫຼັງ ແລະ ໄດ້ຊົງຕັ້ງຄວາມຈິງທີ່ເອີ້ນວ່າຄຳໝັ້ນສັນຍາໃໝ່ຂຶ້ນ. ພະອົງຊົງຈີກພະກາຍຂອງພະອົງແລ້ວຊົງປະທານໃຫ້ພວກເຮົາກິນ ແລະ ຊົງຫຼັ່ງໄຫຼພະໂລຫິດຂອງພະອົງແລ້ວຊົງໃຫ້ພວກເຮົາດື່ມເພື່ອຊ່ວຍພວກເຮົາໃຫ້ພົ້ນ. ເຫຼົ້າອະງຸ່ນຈອກໜຶ່ງທີ່ພວກເຮົາດື່ມ ແລະ ເຂົ້າຈີ່ປ່ຽງໜຶ່ງທີ່ພວກເຮົາກິນນັ້ນ ບໍ່ແມ່ນເຫຼົ້າອະງຸ່ນ ແລະ ເຂົ້າຈີ່ທຳມະດາ. ນັ້ນແມ່ນພະກາຍ ແລະ ພະໂລຫິດຂອງພະບິດາພະມານດາແຫ່ງສະຫວັນ ທີ່ຊົງປະທານແກ່ພວກເຮົາໂດຍຜ່ານຄວາມຮັກ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ ແລະ ສັກສິດຂອງພະອົງ. ເຫດຜົນທີ່ພະເຈົ້າໄດ້ຊົງຕັ້ງປັດສະຄາຄວາມຈິງແຫ່ງຄຳໝັ້ນສັນຍາໃໝ່ທີ່ລ້ຳຄ່ານີ້ຂຶ້ນ ກໍເພາະວ່າພະອົງຊົງຕ້ອງການໃຫ້ພວກເຮົາຈື່ໄວ້ວ່າພະອົງຊົງຫຼັ່ງໄຫຼພະໂລຫິດເພື່ອເຫັນແກ່ພວກເຮົາຢ່າງໃດ ແລະ ດ້ວຍຄວາມເສຍສະຫຼະແບບໃດທີ່ພະອົງຊົງຈ່າຍເພື່ອຊ່ວຍຊີວິດພວກເຮົາໃຫ້ພົ້ນ. ສະນັ້ນ, ພວກເຮົາບໍ່ຄວນພຽງແຕ່ກິນເຂົ້າຈີ່ ແລະ ເຫຼົ້າອະງຸ່ນ ແລະ ຊົມຊື່ນຍິນດີໃນຄວາມພົ້ນຂອງພວກເຮົາເທົ່ານັ້ນ. ເພື່ອຊ່ວຍຊີວິດຂອງພວກເຮົາໃຫ້ພົ້ນ, ພະເຈົ້າໄດ້ຊົງເສຍສະຫຼະພະອົງເອງ. ພວກເຮົາຄວນເຂົ້າໃຈເຖິງຄວາມຮັກຂອງພະເຈົ້າທີ່ໄດ້ບັນຈຸໄວ້ໃນປັດສະຄາ. ພວກເຮົາໄດ້ຮຽນຮູ້ເຖິງຄວາມຮັກຂອງພະເຈົ້າ, ດັ່ງນັ້ນ, ພວກເຮົາກໍຄວນໃຫ້ຄວາມຮັກແກ່ພີ່ນ້ອງຊາຍສາວຂອງພວກເຮົາ. ຂໍໃຫ້ເຮົາມາເບິ່ງໃນ 1 ໂຢຮັນ ບົດທີ 4 ຂໍ້ທີ 7. ເພື່ອນທີ່ຮັກທັງຫຼາຍເອີຍ, ໃຫ້ພວກເຮົາຮັກເຊິ່ງກັນແລະກັນ. ໃນໂລກນີ້ມີສິ່ງທີ່ເປັນຂອງຊາຕານ ແລະ ສິ່ງທີ່ເປັນຂອງພະເຈົ້າ, ໃນທ່າມກາງສິ່ງເຫຼົ່ານັ້ນ, ຄວາມຮັກເປັນຂອງພະເຈົ້າຢ່າງແນ່ນອນ. ເພື່ອນທີ່ຮັກທັງຫຼາຍເອີຍ, ໃຫ້ພວກເຮົາຮັກເຊິ່ງກັນແລະກັນ, ເພາະຄວາມຮັກມາຈາກພະເຈົ້າ, ຜູ້ໃດກໍຕາມທີ່ຮັກກໍເປັນລູກຂອງພະເຈົ້າ ແລະ ຮູ້ພະເຈົ້າ. ຜູ້ໃດກໍຕາມທີ່ຮັກກໍເປັນລູກຂອງພະເຈົ້າ ແລະ ພວກເຂົາເປັນຜູ້ທີ່ຮູ້ພະເຈົ້າ. ໃນ 2 ເທສະໂລນິກ ບົດທີ 1 ໄດ້ມີກ່າວໄວ້ວ່າ ເມື່ອພະເຈົ້າຊົງສະເດັດມາພິພາກສາໂລກນີ້ດ້ວຍເປວໄຟອັນຮ້ອນກ້າ, ພະເຈົ້າຈະຊົງກະທຳຫຍັງຕໍ່ບັນດາຜູ້ທີ່ບໍ່ຮູ້ພະເຈົ້າ? ພະເຈົ້າຈະຊົງລົງໂທດຄົນເຫຼົ່ານັ້ນ. ບັນດາຜູ້ທີ່ຮູ້ຈັກພະເຈົ້າແມ່ນບັນດາຜູ້ທີ່ເຂົ້າໃຈເຖິງຄວາມຮັກຂອງພະເຈົ້າ. ເມື່ອພວກເຮົາເຂົ້າໃຈເຖິງຄວາມຮັກຂອງພະເຈົ້າ, ພວກເຮົາຈະຕ້ອງໄປເຖິງລະດັບບ່ອນທີ່ພວກເຮົາສາມາດແບ່ງປັນຄວາມຮັກກັບຄອບຄົວແຫ່ງຊີໂອນ. ນີ້ແມ່ນສິ່ງທີ່ພະເຈົ້າຊົງບອກແກ່ພວກເຮົາ. ຂໍໃຫ້ເຮົາມາສືບຕໍ່ເບິ່ງໃນຂໍ້ທີ 8. ຜູ້ໃດກໍຕາມທີ່ບໍ່ຮັກ. ພວກເຂົາອາດຈະຮູ້ຈັກພະເຈົ້າໃນຄວາມຮູ້, ແຕ່ພະຄຳພີໄດ້ມີກ່າວໄວ້ວ່າພວກເຂົາຍັງຄົງບໍ່ຮູ້ພະເຈົ້າ. ໃນຄວາມຮູ້ຂອງພວກເຂົາຍອມຮັບວ່າພະອົງຊົງເປັນພະເຈົ້າ ເພາະພະອົງຊົງສະເດັດມາຕາມຄຳທຳນວາຍ ແລະ ຊົງນຳປັດສະຄາແຫ່ງຄຳໝັ້ນສັນຍາໃໝ່ມາໃຫ້ພວກເຮົາ. ແຕ່ໃນຈິດໃຈຂອງພວກເຂົາ, ໃນ DNA ຂອງພວກເຂົາ, ພາຍໃນຈຸລັງຂອງພວກເຂົາ, ຄວາມຮູ້ເຖິງພະເຈົ້າຍັງບໍ່ໄດ້ຖືກຈາລຶກເທື່ອ. ຜູ້ໃດກໍຕາມທີ່ບໍ່ຮັກກໍບໍ່ຮູ້ພະເຈົ້າ, ເພາະພະເຈົ້າເປັນຫຍັງ? ເພາະພະເຈົ້າເປັນຄວາມຮັກ. ບັນດາທ່ານ, DNA ໄມໂທຄອນເດຣຍໄດ້ເຮັດບົດບາດສຳຄັນຢູ່ເບື້ອງຫຼັງເພື່ອຊີວິດຂອງລູກ ແລະ ໄດ້ຖືກສົ່ງຕໍ່ຈາກລຸ້ນສູ່ລຸ້ນ. DNA ຂອງພະເຈົ້າແມ່ນຄວາມຮັກ. ເນື່ອງຈາກ DNA ຂອງພະເຈົ້າແມ່ນຄວາມຮັກ, ຖ້າພວກເຮົາເປັນບັນດາລູກຂອງພະເຈົ້າ, DNA ຂອງພວກເຮົາຕ້ອງເປັນແນວໃດ? ຕ້ອງສືບທອດ DNA ຂອງພະເຈົ້າ. ແຕ່ວ່າຈະເກີດຫຍັງຂຶ້ນຖ້າພວກເຮົາບໍ່ສືບທອດ DNA ຂອງພະເຈົ້າເຊິ່ງເປັນຄວາມຮັກ? ຈະເກີດຫຍັງຂຶ້ນຖ້າພວກເຮົາບໍ່ຮູ້ວິທີເສຍສະຫຼະຕົນເອງ, ແຕ່ໄດ້ເຮັດໃຫ້ຄົນອື່ນທີ່ຢູ່ອ້ອມຂ້າງຂອງພວກເຮົາເຈັບປວດ ແລະ ພະຍາຍາມທີ່ຈະສູງຂຶ້ນໂດຍຜ່ານຄວາມເຈັບປວດນັ້ນ? ເນື່ອງຈາກວ່າພວກເຮົາຕ່າງກໍມີ DNA ຂອງພະເຈົ້າ, ພວກເຮົາທັງໝົດຄວນກາຍເປັນຜູ້ທີ່ສາມາດແບ່ງປັນຄວາມຮັກຂອງພະບິດາ ແລະ ພະມານດາຜູ້ຊົງເສຍສະຫຼະພະອົງເອງແທນພວກເຮົາກັບມະນຸດຊາດທີ່ຈະເຂົ້າມາສູ່ຊີໂອນ. ພະເຈົ້າຊົງເປັນຄວາມຮັກ. ພວກເຮົາສາມາດເວົ້າໄດ້ອີກຢ່າງໜຶ່ງວ່າ DNA ຂອງພະເຈົ້າແມ່ນຄວາມຮັກ. ເບິ່ງໃນຂໍ້ທີ 9. ຝ່າຍພະເຈົ້າໄດ້ສະແດງຄວາມຮັກຂອງພະອົງສຳລັບພວກເຮົາ ໂດຍໄດ້ໃຊ້ພະບຸດອົງດຽວຂອງພະອົງເຂົ້າມາໃນໂລກ ເພື່ອວ່າພວກເຮົາຈະມີຫຍັງ? ຈະມີຊີວິດດ້ວຍພະບຸດນັ້ນ. ພະເຈົ້າໄດ້ຊົງເສຍສະຫຼະພະອົງເອງ ເພື່ອທີ່ຈະເຮັດໃຫ້ພວກເຮົາມີຊີວິດ ບໍ່ແມ່ນບໍ? ເບິ່ງໃນຂໍ້ທີ 10. ຄວາມຮັກກໍເປັນດັ່ງນີ້, ບໍ່ແມ່ນວ່າພວກເຮົາໄດ້ຮັກພະເຈົ້າ. ພວກເຮົາຍັງບໍ່ສົມບູນ, ພວກເຮົາໄດ້ເຮັດບາບໃນສະຫວັນ ແລະ ໄດ້ຖືກຂັບໄລ່ມາສູ່ໂລກນີ້. ພວກເຮົາມີຄວາມບາບຫຼາຍກວ່າຄວາມຮັກ. ພວກເຮົາບໍ່ສາມາດເຫັນຄວາມຮັກຂອງພະເຈົ້າໄດ້ດ້ວຍຕາແຫ່ງຄວາມບາບ. ຄວາມຮັກກໍເປັນດັ່ງນີ້, ບໍ່ແມ່ນວ່າພວກເຮົາໄດ້ຮັກພະເຈົ້າ, ແຕ່ພະເຈົ້າໄດ້ຊົງເຮັດຫຍັງ? ໄດ້ຮັກພວກເຮົາ. ພວກເຮົາບໍ່ໄດ້ຮັກພະເຈົ້າ, ແຕ່ພວກເຮົາໄດ້ທໍລະຍົດຕໍ່ພະເຈົ້າ ແລະ ໄດ້ຖືກຂັບໄລ່ມາສູ່ໂລກນີ້. ເຖິງແມ່ນວ່າພວກເຮົາເປັນຄົນບາບ, ແຕ່ພະເຈົ້າໄດ້ຊົງກະຕຸ້ນ DNA ແຫ່ງຄວາມຮັກຂອງພະອົງ, ບໍ່ເຄີຍກ່າວວ່າພະອົງກຽດຊັງພວກເຮົາ, ແຕ່ໄດ້ຊົງສະເດັດມາສູ່ໂລກນີ້ໂດຍສວມເນື້ອໜັງອີກຄັ້ງ ເພື່ອໃຫ້ພວກເຮົາມີໂອກາດທີ່ຈະກັບໃຈປ່ຽນໃໝ່. ພະເຈົ້າໄດ້ຊົງນຳພາຊີໂອນຈົນເຖິງທຸກມື້ນີ້ ໂດຍຜ່ານພາໄລຍະແຫ່ງການກຳເນີດຊີວິດຂອງມະນຸດ, ເຊັ່ນ ການເກີດ, ການແກ່, ຄວາມເຈັບປ່ວຍ ແລະ ຄວາມຕາຍທີ່ທຸກຄົນຕ້ອງປະສົບ. ພວກເຮົາແມ່ນຜູ້ທີ່ຄວນຈະເວົ້າວ່າຂໍໂທດ, ແຕ່ພະເຈົ້າກັບຊົງກ່າວວ່າຂໍໂທດ, ຂໍອະໄພແກ່ພວກເຮົາຜູ້ເປັນຄົນບາບ. ເມື່ອພະມານດາຊົງກ່າວຄຳຂໍໂທດແກ່ພວກເຮົາຄັ້ງແລ້ວຄັ້ງອີກ, ພວກເຮົາຜູ້ເປັນຄົນບາບບໍ່ຮູ້ວ່າຈະເຮັດແນວໃດ. ເບິ່ງໃນຂໍ້ທີ 10 ອີກເທື່ອໜຶ່ງ. ຄວາມຮັກກໍເປັນດັ່ງນີ້, ບໍ່ແມ່ນວ່າພວກເຮົາໄດ້ຮັກພະເຈົ້າ, ແຕ່ພະເຈົ້າໄດ້ຮັກພວກເຮົາ ແລະ ໄດ້ໃຊ້ພະບຸດຂອງພະອົງມາເປັນວິທີທາງ ເພື່ອວ່າການບາບຂອງພວກເຮົາຈະໄດ້ຮັບອະໄພ. ເພື່ອນທີ່ຮັກທັງຫຼາຍເອີຍ, ຖ້າພະເຈົ້າໄດ້ຮັກພວກເຮົາຢ່າງນັ້ນແລ້ວ, ພວກເຮົາຄວນເຮັດຫຍັງ? ຄວນຮັກເຊິ່ງກັນແລະກັນ. ໃນມື້ນີ້, ຖ້າຢູ່ໃນຈິດໃຈຂອງພວກເຮົາຍັງມີຄວາມບໍ່ພໍໃຈທີ່ເລັກນ້ອຍຕໍ່ຄອບຄົວແຫ່ງຊີໂອນ, ຂໍຈົ່ງສະບັດມັນອອກໄປທັງໝົດ. ພະເຈົ້າຊົງອະໄພການບາບທີ່ຮ້າຍແຮງຂອງພວກເຮົາທັງໝົດ. ສະນັ້ນ, ພວກເຮົາບໍ່ຕ້ອງເຮັດການກະທຳທີ່ໂງ່ດ້ວຍການມີຄວາມຮູ້ສຶກຂຸ້ນເຄືອງໃຈ ແລະ ຄວາມບໍ່ພໍໃຈໃນຈິດໃຈເລື້ອຍໆຕໍ່ກັບຄອບຄົວແຫ່ງຊີໂອນໃນສິ່ງທີ່ພວກເຂົາໄດ້ເວົ້າ ແລະ ກະທຳ, ເຖິງແມ່ນວ່າເປັນສິ່ງທີ່ເລັກນ້ອຍກໍຕາມ. 마음에 영원토록 앓아새겨놓는 이런 어리석음은 우리가 범치 않았으면 좋겠습니다. DNA ຂອງພະເຈົ້າແມ່ນຄວາມຮັກ, ແລ້ວພວກເຮົາໄດ້ສືບທອດ DNA ຫຍັງຂອງພະເຈົ້າ? ພວກເຮົາໄດ້ສືບທອດ DNA ແຫ່ງຄວາມຮັກຂອງພະເຈົ້າ. ເພື່ອຈະປະຕິບັດຄວາມຮັກຂອງພະເຈົ້າ, ພວກເຮົາຄວນນຳພາພີ່ນ້ອງຊາຍພີ່ນ້ອງສາວດ້ວຍຄວາມຮັກຢູ່ໃນຕຳແໜ່ງທີ່ຕ່ຳກວ່າ ແລະ ອ່ອນນ້ອມຖ່ອມຕົວຫຼາຍຍິ່ງຂຶ້ນ, ເພາະພວກເຂົາໄດ້ອາໄສຢູ່ໃນໂລກແຫ່ງຄວາມບາບເປັນເວລາດົນນານ ແລະ ບໍ່ທັນເຂົ້າໃຈເຖິງຄວາມຈິງຢ່າງເຕັມທີ່. 시온의 자녀들을 사랑으로 또 인도할 수 있는 우리가 되어야 되겠습니다. ເພື່ອຈະກາຍເປັນຜູ້ທີ່ມີຄວາມຮັກ, ພວກເຮົາຈຳເປັນຕ້ອງຖ່ອມຕົວ. ຖ້າພວກເຮົາບໍ່ຖ່ອມຕົວ, ພວກເຮົາຈະບໍ່ສາມາດຮັກຄົນອື່ນໄດ້. ຜູ້ຄົນໃນໂລກພູມໃຈໃນຕົວເອງ ແລະ ທະນົງຕົວ. ພວກເຂົາໄດ້ສະແດງຕົນໂດຍກ່າວວ່າ, ເຈົ້າຮູ້ບໍ່ວ່າຂ້ອຍເປັນໃຜ? ພວກເຂົາຄິດວ່າຜູ້ຄົນຈະເອົາໃຈໃສ່ພວກເຂົາ ຖ້າພວກເຂົາເຮັດເຊັ່ນນັ້ນ, ແຕ່ວິທີການຂອງພະເຈົ້າແມ່ນແຕກຕ່າງ. ພະຄຳພີກ່າວວ່າ ພະເຈົ້າໄດ້ຊົງປ່ອຍໃຫ້ຊາວອິດສະຣາເອນເດີນທາງໄປໃນຖິ່ນແຫ້ງແລ້ງກັນດານເປັນເວລາ 40 ປີ ໂດຍຊົງເຮັດໃຫ້ພວກເຂົາຖ່ອມຕົວ ແລະ ຊົງເຮັດໃຫ້ພວກເຂົາອຶດຢາກ ເພື່ອວ່າໃນທ້າຍສຸດມັນຈະເປັນໄປດ້ວຍດີຕໍ່ພວກເຂົາ. ພະເຈົ້າໄດ້ຊົງສ້າງເສັ້ນທາງຝ່າຍກາຍດັ່ງເຊັ່ນນັ້ນ, ແລ້ວເສັ້ນທາງຝ່າຍຈິດວິນຍານເດ ກໍເຊັ່ນດຽວກັນ. ພວກເຮົາຄວນຕິດຕາມເສັ້ນທາງທີ່ພະເຈົ້າໄດ້ຊົງສ້າງເພື່ອພວກເຮົາ. 천국 가기를 원치 않는 사람은 거기서 교만을 부리고 ບັນດາຜູ້ທີ່ບໍ່ຢາກໄປສະຫວັນໄດ້ສະແດງຄວາມອວດອົງທະນົງຕົວ, ເນລະຄຸນ ແລະ ຈົ່ມຮ້າຍ, ແລະ ພວກເຂົາໄດ້ຍຸຍົງໃຫ້ຜູ້ຄົນເວົ້າວ່າ, ກັບຄືນໄປເອຢິບກັນເທາະ. 애굽으로 돌아가자 하고 선동하고 이런 어떤 그 얘기들을 많이 할 ຢ່າງໃດກໍຕາມ, ບັນດາຜູ້ທີ່ເຂົ້າໃຈເຖິງພະປະສົງຂອງພະເຈົ້າຢ່າງຖືກຕ້ອງຈະກາຍເປັນຄົນຖ່ອມຕົວຫຼາຍຍິ່ງຂຶ້ນ ໂດຍກ່າວວ່າ, ພວກເຮົາໄດ້ທຸກທໍລະມານຢ່າງແສນສາຫັດໃນເອຢິບ, ແຕ່ດຽວນີ້ພວກເຮົາບໍ່ໄດ້ທຸກທໍລະມານອີກ. ພວກເຮົາຄວນຂອບພະຄຸນພະເຈົ້າຫຼາຍສ່ຳໃດ? ຍິ່ງໄປກວ່ານັ້ນ, ພະເຈົ້າໄດ້ຊົງສັນຍາເຖິງດິນແດນທີ່ອຸດົມສົມບູນ ແລະ ຮັ່ງມີ. ດຽວນີ້ ພວກເຮົາກຳລັງຍ່າງໃນຖິ່ນແຫ້ງແລ້ງກັນດານແຫ່ງຄວາມເຊື່ອ, ພວກເຮົາກຳລັງຕິດຕາມໄປໃນເສັ້ນທາງດຽວກັນກັບປະຊາຊົນອິດສະຣາເອນໄດ້ຍ່າງ. ແມ່ນແຕ່ພະມານດາແຫ່ງສະຫວັນກໍຊົງກ່າວຂໍໂທດແກ່ພວກເຮົາກ່ອນ. ບໍ່ວ່າພະມານດາແຫ່ງສະຫວັນຈະຊົງກ່າວ ຫຼື ກະທຳສິ່ງໃດຕໍ່ພວກເຮົາ, ພະອົງກໍບໍ່ຈຳເປັນຕ້ອງຂໍໂທດແກ່ພວກເຮົາໃດໆເລີຍ. ພວກເຮົາເປັນຄົນບາບທີ່ໄດ້ເຮັດບາບໃນສະຫວັນ ແລະ ຖືກຖິ້ມລົງມາສູ່ໂລກນີ້. ສະນັ້ນ, ເຖິງແມ່ນວ່າພວກເຮົາຈະກ່າວຕໍ່ພະມານດາວ່າ ລູກຂໍໂທດໃນທຸກໆເວລາ ກໍບໍ່ພຽງພໍ. ພວກເຮົາຜູ້ເປັນບັນດາລູກແຫ່ງຊີໂອນສາມາດເຂົ້າໃຈໄດ້ຢ່າງສົມບູນ ເມື່ອພວກເຮົາຖວາຍພະກຽດທັງໝົດແດ່ໃຜ? ພະກຽດທັງໝົດແດ່ພະເຈົ້າ, ດັ່ງທີ່ໄດ້ບັນທຶກໄວ້ໃນເອຊາຍາບົດທີ 60. ພະບິດາພະມານດາ, ພະອົງຊົງເປັນຜູ້ດຽວທີ່ສົມຄວນໄດ້ຮັບພະກຽດນີ້. ພະບິດາພະມານດາ, ພະອົງຊົງສົມຄວນໄດ້ຮັບຄຳສັນລະເສີນນີ້. ເມື່ອພວກເຮົາຖວາຍພະກຽດທັງໝົດແດ່ພະເຈົ້າ, ເມື່ອດີເອັນເອແຫ່ງຄວາມຮັກຕື່ນຈາກການນອນຫຼັບ ແລະ ເຮັດວຽກ, ແລ້ວພະເຈົ້າຈະຊົງປ່ຽນແປງພວກເຮົາໃຫ້ຖອດເຕັນຝ່າຍຮ່າງກາຍຂອງພວກເຮົາ ແລະ ຈະຊົງສວມເຕັນຝ່າຍຈິດວິນຍານທີ່ນິລັນແກ່ພວກເຮົາ. ບັນດາທ່ານ, ພະບິດາ ແລະ ພະມານດາຂອງພວກເຮົາຊົງຕ້ອງການໃຫ້ພວກເຮົາດຳເນີນຊີວິດໃນອານາຈັກສະຫວັນອັນຕະຫຼອດໄປທີ່ມີຄວາມສຸກ ແລະ ພະພອນໃນທຸກໆມື້, ບໍ່ແມ່ນໃນໂລກທີ່ເຕັມໄປດ້ວຍຄວາມທຸກທໍລະມານ. ອີງຕາມ 1 ໂຢຮັນບົດທີ 4, ພວກເຮົາໄດ້ສືບທອດດີເອັນເອຂອງພະບິດາພະມານດາ, ເຊິ່ງກໍຄືຄວາມຮັກ. ນັບຕັ້ງແຕ່ພວກເຮົາໄດ້ສືບທອດດີເອັນເອຂອງພະເຈົ້າທີ່ຖືກເອີ້ນວ່າຄວາມຮັກ, ພວກເຮົາຄວນກະຕຸ້ນດີເອັນເອທີ່ນອນຫຼັບຢູ່ໃຫ້ຕື່ນຂຶ້ນ. ສຳລັບເລື່ອງນີ້, ພວກເຮົາຈຳເປັນຕ້ອງເວົ້າແກ່ເຊິ່ງກັນແລະກັນວ່າ, ຂ້ອຍຂໍໂທດເດີ. ຂໍຈົ່ງໃຫ້ອະໄພດ້ວຍທີ່ບໍ່ຮູ້ເຖິງຈິດໃຈທີ່ເຈັບປວດຂອງເຈົ້າ, ແລ້ວຊີໂອນຂອງພວກເຮົາກໍຈະງົດງາມຫຼາຍຍິ່ງຂຶ້ນ. ຂໍໃຫ້ເຮົາມາເບິ່ງໃນ 1 ໂຢຮັນບົດທີ 4 ຂໍ້ທີ 11. ເພື່ອນທີ່ຮັກທັງຫຼາຍເອີຍ, ຖ້າພະເຈົ້າໄດ້ຮັກພວກເຮົາຢ່າງນັ້ນແລ້ວ, ພວກເຮົາຄວນຮັກເຊິ່ງກັນແລະກັນ. ບໍ່ມີໃຜໄດ້ເຫັນພະເຈົ້າຈັກເທື່ອ, ແຕ່ຖ້າພວກເຮົາຮັກເຊິ່ງກັນແລະກັນ, ພະເຈົ້າກໍມີຊີວິດຢູ່ໃນບ່ອນໃດ, ພະເຈົ້າກໍມີຊີວິດຢູ່ໃນການຮ່ວມເຂົ້າກັບພວກເຮົາ, ແລະ ຄວາມຮັກຂອງພະອົງກໍເປັນທີ່ຄົບບໍລິບູນໃນພວກເຮົາ. ພວກເຮົາແນ່ໃຈວ່າພວກເຮົາມີຊີວິດຢູ່ໃນການຮ່ວມເຂົ້າກັບພະເຈົ້າ, ແລະ ວ່າພະອົງກໍມີຊີວິດຢູ່ໃນການຮ່ວມເຂົ້າກັບພວກເຮົາ, ເພາະພະອົງໄດ້ໃຫ້ພະວິນຍານບໍລິສຸດແກ່ພວກເຮົາ. ເມື່ອພວກເຮົາອ່ານຂໍ້ທີ 13 ຢ່າງລະອຽດ, ກໍສາມາດເຫັນໄດ້ວ່າເປັນພະຄຳທີ່ງົດງາມຫຼາຍສ່ຳໃດ. ຝ່າຍພວກເຮົາໄດ້ເຫັນ ແລະ ເປັນພະຍານວ່າພະບິດາໄດ້ໃຊ້ພະບຸດມາເປັນພະຜູ້ໂຜດຊ່ວຍຂອງໂລກ. ຖ້າຜູ້ໃດຜູ້ໜຶ່ງຍອມຮັບວ່າພະເຢຊູເປັນພະບຸດຂອງພະເຈົ້າ, ລາວກໍມີຊີວິດຢູ່ໃນການຮ່ວມເຂົ້າກັບພະເຈົ້າ, ແລະ ພະເຈົ້າກໍມີຊີວິດຢູ່ໃນການຮ່ວມເຂົ້າກັບລາວ. ຝ່າຍພວກເຮົາກໍຮູ້ ແລະ ເຊື່ອຄວາມຮັກທີ່ພະເຈົ້າມີຕໍ່ພວກເຮົາ. ແລະ ກ່າວຢ່າງໃດອີກຄັ້ງ, ພະເຈົ້າເປັນຄວາມຮັກ, ແລະ ພວກທີ່ມີຊີວິດຢູ່ໃນຄວາມຮັກກໍມີຊີວິດຢູ່ໃນການຮ່ວມເຂົ້າກັບພະເຈົ້າ, ແລະ ພະເຈົ້າກໍມີຊີວິດຢູ່ໃນການຮ່ວມເຂົ້າກັບເຂົາ. ຄວາມຮັກຂອງພະເຈົ້າມີຄົບບໍລິບູນໃນພວກເຮົາ, ເພື່ອວ່າພວກເຮົາຈະມີໃຈກ້າໃນມື້ພິພາກສາ. ພວກເຮົາຈະມີຊີວິດນັ້ນ, ເພາະຊີວິດຂອງພວກເຮົາໃນໂລກນີ້ເປັນດັ່ງພະຄຣິດ. ໃນຄວາມຮັກນັ້ນບໍ່ມີຄວາມຢ້ານ, ຄວາມຮັກອັນຄົບບໍລິບູນກໍຂັບໄລ່ຄວາມຢ້ານທຸກຢ່າງອອກໄປ. ເຫດສະນັ້ນແລະ ຄວາມຮັກຈຶ່ງມີບໍ່ຄົບບໍລິບູນໃນຄົນໃດກໍຕາມທີ່ຢ້ານ, ເພາະຄວາມຢ້ານມີຄວາມສຳພັນກັບການລົງໂທດ. ພວກເຮົາຮັກເພາະພະເຈົ້າໄດ້ຮັກພວກເຮົາກ່ອນ. ຖ້າຜູ້ໃດຜູ້ໜຶ່ງເວົ້າວ່າ, ຂ້ອຍຮັກພະເຈົ້າ, ແຕ່ຍັງກຽດຊັງພີ່ນ້ອງຂອງຕົນຢູ່, ຜູ້ນັ້ນເປັນຄົນຂີ້ຕົວະ. ດ້ວຍວ່າເມື່ອລາວບໍ່ຮັກພີ່ນ້ອງທີ່ຕົນເຫັນກັບຕາແລ້ວ, ຈະສາມາດຮັກພະເຈົ້າທີ່ຕົນບໍ່ເຫັນໄດ້ຢ່າງໃດ? ຂໍ້ຄຳສັ່ງທີ່ພະຄຣິດໄດ້ມອບແກ່ພວກເຮົາມີດັ່ງນີ້, ຜູ້ໃດທີ່ຮັກພະເຈົ້າຕ້ອງຮັກພີ່ນ້ອງຂອງຕົນຄືກັນ. ພະຄຳເຫຼົ່ານີ້ແມ່ນພະຄຳທີ່ງົດງາມ, ບໍ່ວ່າພວກເຮົາຈະໄດ້ຍິນ ຫຼື ອ່ານຫຼາຍສ່ຳໃດກໍຕາມ. ຄວາມຮັກທີ່ພວກເຮົາມີນັ້ນບໍ່ແມ່ນສິ່ງທີ່ມີສະຕິ ຫຼື ກົນໄກໃດໆ, ບໍ່ໄດ້ກະທຳໂດຍຄຳເວົ້າໃດໆດັ່ງເຄື່ອງຈັກ. ພະເຈົ້າໄດ້ຊົງປູກດີເອັນເອຂອງພະອົງໄວ້ໃນພວກເຮົາ. ພວກເຮົາໄດ້ສືບທອດດີເອັນເອຂອງພະເຈົ້າ, ຢ່າງໃດກໍຕາມ, ມັນບໍ່ໄດ້ເຮັດວຽກ, ແຕ່ຍັງຄົງນິ່ງຢູ່. ພວກເຮົາຄວນກະຕຸ້ນເພື່ອເປີດໃຊ້ມັນແນວໃດ? ພວກເຮົາຄວນຖ່ອມຕົວ ແລະ ເວົ້າຕໍ່ກັນແລະກັນວ່າ, ຂ້ອຍຂໍໂທດເດີ, ຂອບໃຈເດີ ຫຼາຍເທົ່າທີ່ຈະເປັນໄປໄດ້. ຫຼັງຈາກນັ້ນ, ໄມໂທຄອນເດຣຍແຫ່ງຄວາມຮັກກໍຈະຕື່ນຂຶ້ນ ແລະ ເຮັດວຽກຢ່າງຫ້າວຫັນ, ຈະເພີ່ມຈຳນວນຂຶ້ນຢ່າງຕໍ່ເນື່ອງ. ນັກວິທະຍາສາດການແພດໄດ້ກ່າວວ່າ ພວກເຮົາຈະມີສຸຂະພາບທີ່ດີເມື່ອຈຳນວນໄມໂທຄອນເດຣຍເພີ່ມຂຶ້ນໃນຮ່າງກາຍຂອງພວກເຮົາ, ແມ່ນບໍ່? ມັນຄືກັນກັບສຸຂະພາບຝ່າຍຈິດວິນຍານຂອງພວກເຮົາ. ພວກເຮົາຈະມີສຸຂະພາບຝ່າຍຈິດວິນຍານທີ່ດີເມື່ອດີເອັນເອຂອງພະເຈົ້າເພີ່ມຂຶ້ນ ແລະ ເຄື່ອນໄຫວຢູ່ໃນພວກເຮົາ. ພະເຈົ້າໄດ້ຊົງເສຍສະຫຼະພະອົງເອງເພື່ອພວກເຮົາ. ພະອົງໄດ້ຊົງມອບພະອົງເອງໃນຄວາມທົນທຸກ, ບໍ່ໄດ້ຊົງສະແຫວງຫາຄວາມສຸກຂອງພະອົງເອງ ເພື່ອໄຖ່ພວກເຮົາຈາກຄວາມບາບ. ພວກເຮົາຕ່າງກໍມີ DNA ແຫ່ງຄວາມຮັກ ເຊິ່ງສືບທອດມາຈາກພະເຈົ້າ. ໃນຖານະບັນດາສະມາຊິກຄອບຄົວແຫ່ງສະຫວັນ, ຂໍຈົ່ງຮັກພີ່ນ້ອງຊາຍສາວ ແລະ ເລັ່ງມື້ທີ່ຈະໄປສູ່ສະຫວັນໃຫ້ມາຮອດໂດຍໄວ. ພວກທ່ານຢາກຍ່າງໄປໃນເສັ້ນທາງນີ້ເປັນເວລາ 40 ປີ, ເຊິ່ງພວກເຮົາສາມາດສຳເລັດໄດ້ໃນເວລາພຽງແຕ່ 10 ມື້ບໍ? ໃນຖິ່ນແຫ້ງແລ້ງກັນດານແຫ່ງຈິດວິນຍານນີ້, ພວກເຮົາລົ້ມເຫຼວໃນການຖ່ອມຕົວຢູ່ເລື້ອຍໆ ແລະ ຕ້ອງການຍົກຕົວເອງດ້ວຍຄວາມທະນົງຕົວ. ດ້ວຍເຫດນີ້, ພະເຈົ້າຈຶ່ງບໍ່ສາມາດນຳພວກເຮົາໄປສູ່ສະຫວັນໄດ້ໃນຕອນນີ້ ເຖິງແມ່ນວ່າພະອົງຊົງຕ້ອງການ. ພວກເຮົາບໍ່ສາມາດເຂົ້າໄປສູ່ສະຫວັນໄດ້ຈົນກວ່າພວກເຮົາຈະຖືກຊຳຮະໃຫ້ບໍລິສຸດ ແລະ ປ່ຽນແປງ. ສະນັ້ນ, ພະເຈົ້າຍັງຊົງປະທານເວລາໃຫ້ແກ່ພວກເຮົາ. ຖ້າພວກເຮົາໄດ້ປ່ຽນແປງຢ່າງເຕັມທີ່, ພວກເຮົາກໍຄົງຈະໄປສູ່ສະຫວັນແລ້ວ, ໄລຍະທາງຈາກເອຢິບເຖິງການາອານແມ່ນບໍ່ໄກເລີຍ. ມື້ນີ້ກໍເຊັ່ນກັນ, ພວກເຮົາຕ້ອງການໄປສູ່ສະຫວັນໄວເທົ່າທີ່ເປັນໄປໄດ້. ສະນັ້ນ, ຂໍຈົ່ງກະຕຸ້ນ DNA ແຫ່ງຄວາມຮັກພາຍໃນພວກເຮົາໃຫ້ເຮັດວຽກ. ໂດຍກະທຳເຊັ່ນນັ້ນ, ຂໍຈົ່ງຄ້າຍຄືດັ່ງຈິດໃຈທີ່ເຫັນອົກເຫັນໃຈ ແລະ ຄວາມເສຍສະຫຼະຂອງພະບິດາພະມານດາ ແລະ ນຳພາມະນຸດຊາດທັງໝົດໃຫ້ກັບໃຈປ່ຽນໃໝ່ດ້ວຍພະລັງທີ່ມີລິດທານຸພາບຂອງ DNA ຂອງພະເຈົ້າ. ຂ້າພະເຈົ້າຫວັງວ່າທັງທົ່ວໂລກຈະເຕັມໄປດ້ວຍລິດທານຸພາບຂອງ DNA ຂອງພະເຈົ້າ. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.